ສະຫວັດດີຈ້າ ນ້ອງເອງຊື່ວ່າ ອະນຸລິດ ແສງຖະໜອມ. ມື້ນີ້ນ້ອງຈະມາສາທິດກ່ຽວກັບການສອນອາຈົມເນາະ. ຄົນເຈັບມີຊື່ວ່າ ທ້າວ ສຸລິວົງ ຂຸນນາດອາສາ ອາຍຸ 48 ປີ ຢູ່ບ້ານທົ່ງ ນະຄອນປາກເຊ ແຂວງຈຳປາສັກ. ເຂົ້າມາໂຮງໝໍດ້ວຍສາເຫດທ້ອງເບັງ ຖ່າຍບໍ່ອອກມາຫຼາຍວັນແລ້ວເນາະ. ຫຼັງຈາກນັ້ນຈະມາລ້າງມື ຫ້າຂັ້ນຕອນ. ຫຼັງຈາກລ້າງມືແລ້ວ ເຮົາຈະມາກຽມອຸປະກອນເນາະ. ອຸປະກອນທີ່ເຮົາຈະໃຊ້ໃນມື້ນີ້ຈະມີຫົວສວນ, ບົກສວນ ແລ້ວກໍຈະມີທໍ່ສວນ ແລ້ວກໍຈະມີເຈວຫຼໍ່ລື່ນ ແລ້ວກໍຈະມີຖັງຖົ່ວ ແລ້ວກໍຈະມີຖົງມື ແລ້ວກໍຈະມີທິດຊູເນາະ ນ້ຳແອດ ແລ້ວກໍຈະມີຜ້າຮອງ ແລ້ວກໍຈະມີເສື້ອກັນເປື້ອນ ຈະມີຫຍັງແປເນາະ. ຫຼັງຈາກນັ້ນເຮົາຈະມາເຂົ້າຫາຄົນເຈັບເນາະ. ໂອ້ຍ ສະຫວັດດີອ້າຍ. ອ້າຍແມ່ນຊື່ທ້າວ ສຸລິວົງ ບໍ່ເດ້? ແມ່ນ. ອາຍຸ 38 ປີ ຢູ່ບ້ານທົ່ງ ນະຄອນປາກເຊ ແຂວງຈຳປາສັກ. ໂອ້ ໂດຍ ນ້ອງເອງມີຊື່ວ່າ ທ້າວ ໜຸ່ມນິດ ແສງຖະໜອມ ເປັນນັກສຶກສາການແພດປີ 1. ມື້ນີ້ນ້ອງໄດ້ຮັບໜ້າທີ່ໃຫ້ມາສອນອາຈົມໃຫ້ອ້າຍເດີ. ໃຫ້ອ້າຍໄດ້ຖ່າຍສະບາຍເນາະ. ຫຼັງຈາກນັ້ນຈະມາຈັດສະພາບແວດລ້ອມໃຫ້ເໝາະສົມເນາະ. ປິດພັດລົມ ປິດຜ້າມ່ານ ແລ້ວກໍເປີດໄຟໃຫ້ມີແສງສະຫວ່າງເນາະ. ຫຼັງຈາກນັ້ນຈະມາຈັດທ່ານອນໃຫ້ຄົນເຈັບເນາະ. ໃຫ້ຄົນເຈັບນອນຕະແຄງຊ້າຍເນາະ. ຂໍອະນຸຍາດເດີ. ເປີດສະເພາະບໍລິເວນທີ່ຈະສວນເນາະ. ຫຼັງຈາກນັ້ນຈະມາກຽມອຸປະກອນເນາະ. ກຽມອຸປະກອນ ແມ່ນ ແມ່ນເອົາເຈວຖອກເນາະ. ແມ່ນຢອດຖິ້ມກ່ອນ ແລ້ວຈຶ່ງຢອດອີກເນາະ. ຫຼັງຈາກນັ້ນເຮົາຈະເອົານ້ຳແອດເນາະ ຖອກໃສ່ບົກສວນປະມານ 1000 ມິນລີລິດເນາະ. ອໍ ຫຼັງຈາກນັ້ນຈະມາເອົາບົກສວນເນາະ. ເອົາບົກສວນມາຂອງໄວ້ເນາະ. ເອົາບົກສວນຫ້ອຍໃສ່ຫຼັກສູງປະມານ 45 ຫາ 60 ຊັງຕີເນາະ. ຫຼັງຈາກນັ້ນຈະມາທົດສອບຫົວສວນເນາະ ວ່າໃຊ້ໄດ້ປົກກະຕິເນາະ. ຫຼັງຈາກນັ້ນຈະມາໃສ່ເສື້ອກັນເປື້ອນເນາະ. ຫຼັງຈາກນັ້ນຈະມາໃສ່ຖົງມືເນາະ, ຖົງມືກໍຈະເປັນຖົງມືສະອາດເນາະ. ໃສ່ຖົງມືກໍຢາກຍາກແດ່ເນາະ ໜ້ອຍໜຶ່ງເນາະ. ໃຫ້ຄົນເຈັບລໍຖ້າໄວ້ເນາະ ອົດນຳກັນເດີ ຄົນເຈັບເດີ. ໝໍກໍເມື່ອຍຄືກັນ ແລະກໍສູ້ຊົນເນາະ ສູ້ຊົນໄປນຳກັນ. ຫຼັງຈາກນັ້ນ ເຮົາຈະມາເຂົ້າໃກ້ຄົນເຈັບເນາະ. ຫຼັງຈາກນັ້ນເຮົາຈະມາອະນາໄມຮູທະວານຂອງຄົນເຈັບເນາະ. ແມ່ນເອົາທິດຊູເນາະ ອະນາໄມເນາະ. ຫຼັງຈາກນັ້ນແມ່ນເຮົາຈະເອົາວາສລີນເນາະ. ໃສ່ຫົວຊ້ອນ ຫຼັງຈາກຈະເອົາມືທີ່ບໍ່ຖະໜັດຍະຮູທະວານຂອງຄົນເຈັບເລັກນ້ອຍເນາະ. ຫຼັງຈາກນັ້ນແມ່ນຈະຍັດເຂົ້າໄປເນາະ ຍັດເຂົ້າຊ້າໆ ເລິກ 5 ຫາ 7 ຊັງຕີແມັດເນາະ. ຄ່ອຍໆປ່ອຍນ້ຳເນາະ ປ່ອຍນ້ຳຊ້າໆ ໃຫ້ຄົນເຈັບຜ່ອນລົມຫາຍໃຈຊ້າໆເນາະ. ແນະນຳໃຫ້ຄົນເຈັບບໍ່ເບັ່ງອາຈົມເນາະ. ເມື່ອຄົນເຈັບປວດຖ່າຍໜັກ ໃຫ້ປິດນ້ຳເນາະ ແລ້ວດຶງຫົວສວນອອກຊ້າໆ ແລ້ວອະນາໄມຫົວສວນດ້ວຍເຈ້ຍອະນາໄມເນາະ. ໃຫ້ຄົນເຈັບກັ້ນອາຈົມໄວ້ກ່ອນເນາະ. ພ້ອມຫາຍໃຈເຂົ້າຍາວໆ ຈັດທ່າໃຫ້ຄົນເຈັບຖ່າຍອາຈົມເນາະ. ຂໍອະນຸຍາດເດີ ອ້າຍເດີ ອ້າຍກໍຄືໜັກເນາະ ໄດ້ປະມານ 50 ໂລບາດ. ໂອ້ ອ້າຍກໍປາກບໍ່ຕິງເລີຍ ຄືຊິແມ່ນເຈັບແຮງ. ຫຼັງຈາກຄົນເຈັບຖ່າຍແລ້ວເນາະ ເຮົາຈະມາສັງເກດເບິ່ງວ່າອາຈົມ ແລະ ຫຼືສິ່ງແປກປອມທີ່ອອກມານຳອາຈົມ ຖ້າມີ ຖ້າອາຈົມອອກບໍ່ໝົດ ໃຫ້ສວນຕໍ່ຈົນໝົດເນາະ ແລ້ວອະນາໄມຮູທະວານໃຫ້ຄົນເຈັບເນາະ. ຫຼັງຈາກນັ້ນຈະເອົາຜ້າຂ້າງຕຽງອອກເນາະ. ຫຼັງຈາກນັ້ນຈະມາໃສ່ເຄື່ອງໃຫ້ຄົນເຈັບເນາະ ໃສ່ເຄື່ອງໃຫ້ຄົນເຈັບ ແລ້ວກໍຈັດທ່ານອນໃຫ້ຄົນເຈັບໃນທ່າທີ່ເໝາະສົມເນາະ. ຫຼັງຈາກນັ້ນແມ່ນຈະມາຕິດຕາມອາການຄົນເຈັບເນາະ 5 ຫາ 10 ນາທີ. ຫຼັງຈາກນັ້ນແມ່ນເຮົາຈະມາເກັບມ້ຽນອຸປະກອນໃຫ້ຮຽບຮ້ອຍເນາະ. ຫຼັງຈາກນັ້ນແມ່ນເຮົາຈະມາຖອດຖົງມືເນາະ ຖົງມື. ຫຼັງຈາກຖອດຖົງມືແລ້ວເນາະ ເຮົາຈະມາລ້າງມືຫ້າຂັ້ນຕອນເນາະ ລ້າງມືໃຫ້ສະອາດເນາະ. ຫຼັງຈາກນັ້ນແມ່ນເຮົາຈະມາຖອດເສື້ອກັນເປື້ອນເນາະ. ຫຼັງຈາກຖອດຜ້າກັນເປື້ອນແລ້ວເນາະ ເຮົາຈະມາບັນທຶກເນາະ ບັນທຶກລົງປຶ້ມພະຍາບານຂອງເຮົາເນາະ ວ່າເຮົາໄດ້ສວນອາຈົມໃຫ້ອ້າຍສຸລິວົງເພິ່ນແລ້ວເນາະ. ຄລິບເຮົາກໍຈົບພຽງສ່ຳນີ້ເນາະ ຂໍຂອບໃຈ.